ສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາຍອີກແລ້ວເນາະ. ຕອນນີ້ພາກັນເຈີເຫັດປວກເນາະ. ເດ້ນີ້ ໂຕນີ້ກະນີ້ ອ້າວ ອ້າຍທົງ ມາຈັບກ້ອງໃຫ້ຂ້ອຍ ອ້າຍທົງ. ມັນເລາະຖ້າເດີ ຢ່າເພິ່ງເກັບເດີ. ໂອ້ ປາໂທ້ ພາກັນມາເກັບເຫັດປວກເນາະມື້ນີ້. ນີ້ ນ້ອຍດຳໆ ໂຕນີ້ດຳເນາະ ປ້າ ງາມໆເນາະ. ມາ ໂອ້ ເອົາໃຫ້ເດີ ຈັບກ້ອງໃຫ້ເລີຍ. ມາ ສະບາຍດີເດີແມ່ FC ເນາະ. ມາ ນ້ອງນີ້ ເອົາ ສະບາຍດີແມ່ FC ນະ. ເອົາ ເອົາ ສະບາຍດີເດີ ແມ່ນະ ໂຕນີ້ ເຂົາເດັດ ເຂົາເອົາແລ້ວ. ນີ້ ໃຫ້ທົງເຈົ້າ ເອົາ ເຫັນ ຄົນໜຶ່ງຈັບຖົງຢາງ ມັນຖ້າວ່າປົງສະບັດ ມັນຖ້າຈະບໍ່ເກີດ. ເອົາ ທ່ານຈັບຖົງຢາງ. ໂອ້ ນ້ອງດີມເພິ່ນເກັບແລ້ວ. ມາ ທົງມາເບິ່ງເລີຍ ມາ. ນ້ອງດີມຈັບມາເດີ ດຽວຊິມາ. ປາໂທ້ ຈັກໃຜຈີນ ອອກມາຫາແຕ່ ຫາໜໍ່ໄມ້ເນາະ ລຸງເອີ້ນເນາະ. ມາໂຕນີ້ເດີ. ນີ້ເລີຍເນາະ ເຮົາກະຊິບໍ່ໄດ້ຫຼາຍປານໃດ ກະບໍ່ເປັນຫຍັງເນາະ ໃສ່ເທົ່າໃດ. ເຫັນນະ ເດັ່ນ ນ້ອງລີມເລາະຫາເດີ. ໂອ້ ໂຕເຮົາເອົາອອກໄປກ່ອນນະ ເຈີໝູ່ໃຫຍ່ເລີຍເນາະ ໄອ້ທົງເນາະ. ແຕ່ຫາຄົນເອົາບໍ່ເບິດເນາະ ໂຕນີ້ກະຄົນເອົາເນາະ. ເຮົາຫາກະເອົາ ນີ້ເລີຍເນາະ. ໂອ້ ເອົາ ດອກເຫຍ ເຂົາເອົາແຫຼະໄປ ໄປຫາຢູ່ບ່ອນຈະເອົາໄອ້ທົງ. ບໍ່ເຫັນ ເອີ ບໍ່ເຫັນ. ໄປ ນີ້ ເອີ ອັນນີ້ແຫຼະ ອ້າຍເຫັນແລ້ວ. ເດ້ນີ້ ໃສ່ນ້ອງດີມ ຫາເລາະຫາກ່ອນເນາະ. ຈັກດອກນີ້ ປ້າໂທ້ ໂອ້ ກູຢູ່ຫັ້ນແປນເລີຍ ຄົນເອົາເນາະ ແປນໝົດເລີຍ. ອ່ອນເດ້ ໂອ້ ເຫັດປວກເນາະ. ທາງນ້ອງສາເຫັນຄອມເມັນໜຶ່ງເນາະວ່າ ນ້ອງສາໄປຫາເກັບເຫັດປວກໃຫ້ເບິ່ງແດ່ ກະເລີຍມື້ນີ້ກະເລີຍມາຫາລອງເບິ່ງເນາະ. ບາງຄົນເອົາ ແຕ່ກະບໍ່ໄດ້ຫຼາຍປານໃດ. ມັນອາດຈະເກີດໃກ້ໆແຖວນີ້ແຫຼະ. ວ້າຍ ລົງຄົນເອົາເປັນໄປເລີຍ. ເດ້ຫະ ຄົນ ຫາໄມ້ເກືອມັນຫັກ ຄົນເອົາກ່ອນແລ້ວເນາະ. ແປນໄປເລີຍ ມາລຳເຂົາກໍໄດ້ແລ້ວ. ພີ່ໄດ້ ອັນນີ້ຈະມາ ຈະມາ ຄົນເນາະ. ເອົາຫັກເລີຍ ຫັກເສຍມັນ ຫາໃສ່ກັນ ກໍ ເປັນດິນຢຽບໄມ້ ມັນເກືອບຫັກ. ນີ້ຫ້ອງນ້ອງ ເດີນ້ອງ ປວກນະຫຼານນະ. ເອົາ ຄົນຖືຖົງຢາງມາເດີ. ຫາເລາະເບິ່ງເຮົາ. ສົງໄສເພິ່ນເອົາແຕ່ດອກສູງໆເນາະ. ເອົາ ໄປ ເຮົາເຂົ້າມາຮອບທີສອງກໍບໍ່ໄດ້ຫຼາຍປານໃດນະເຮົາ. ຫາຢາ ໄປ ອັນນີ້ກໍຊິເປັນເຕົາລົງກອງເນາະ ເຕົາອົບ. ແມ່ນ ນີ້ເລີຍນະເຕົາອົບ. ເຕົາກໍອາດຈະບໍ່ຄ່ອຍໃຫຍ່ປານໃດເນາະ ເຮັດບໍ່ຄ່ອຍໃຫຍ່ປານໃດ. ທາງນ້ອງສາວຮ້ອງເປັນສຽງແຫບເນາະ. ຍ່າງລົງເມືອເນາະ ເຫັດປວກ ເດ້ ເດ້ນະ ເຫັດປວກເຮົາ ແຕ່ບໍ່ເຫັນປານໃດເນາະ ເພາະວ່າທົ່ງມັນເລິກ. ມ່ວນແຮງເນາະ ເກັບເຫັດປວກມື້ນີ້. ມ່ວນບໍ່? ແມ່ນ ກໍໜໍ່ໄມ້ທາງແມ່ໃຫຍ່ຂ້ອຍປູກເລີຍ ເຕັມເລີຍພຸ້ນ ໜໍ່ໄມ້ກະສາພຸ້ນ ສີ່ກະດູກຊະເດ້ ເພາະວ່າລາວປູກຫຼາຍບ່ອນ ທາງແມ່ເຖົ້າຂ້ອຍນະ ປູກໄວ້ໃຫ້ລູກຫຼານເອົາໄປຂາຍ ແລ້ວເອົາເຮັດທົ່ງແດ່ທົ່ງ ເນາະ. ໂດຍ ຂຸດຈິລໍກ່ອນ ຄວນເອົາໄປ. ແມ່ນບໍ່? ແມ່ນ ຄວນເອົາ ແມ່ອ້າຍລົງຄືນແລ້ວ ພັນພື້ນໄວ້. ຖຽງເຮົາແຕ່ດົນເລີຍ. ອ້າຍທົງເຄີຍມາຈັກເທື່ອລະ? ສາມເທື່ອ. ສາມເທື່ອລະ. ລຸງທາງນ້ອງຊາຍຍັງຢູ່ໃນປ່າເນາະ ເພິ່ນໄດ້ເຮັດຕອນໃດເພິ່ນຈະເອີ້ນບອກ ແຕ່ອັນນັ້ນ ໂຕດອກຈຸ້ມໆ ທາງນ້ອງຊາຍເຫັນເອງ. ກໍໜໍ່ໄມ້ກໍປູກໄວ້ ອັນນີ້ກໍຊິເປັນຫ້າງເຄື່ອງເອົາໄວ້ໃຫ້ງົວ ຫ້າງເຄື່ອງ ຍາມມາປັ່ນເຂົ້າຂົນເຄື່ອງຂຶ້ນມາເຕັມເລີຍ. ເປັນຜັກເຫັດ ນ້ອງດີເອົາກະຕ່າເຫັດມາເລີຍ. ມາເບິ່ງເຮົາ ເອົາໝົດຫຍ້າ ຫາເບິ່ງຫາໄດ້ປະ ໄປເບິ່ງເຮັດ ໝົດຫຍ້າເນາະ. ເອົາ ມານີ້ອອກມາແລ້ວເນາະນີ້ ໂຕນີ້ກໍແມ່ນ ມາເບິ່ງເລີຍເນາະ ວ້າເນາະ ເຮົາເກັບໄປແມ່ນເນາະ ງາມຢູ່ບໍ່ເນາະ ແມ່ນ. ຫຼາຍຢ່າງນ້ອຍໆ ທ້ອງກໍເຫັດປວກເນາະ ດອກຈູມ ດອກບານ ໂຕນີ້ກໍແມ່ນເນາະ ເດນີ້ເຮົາເຂົ້າໄປເກັບທີ່ນີ້ເນາະ ປ້າງາມເນາະ ເຮົາເຂົ້າໄປເກັບທີ່ນີ້ງາມແຮງ ປ້າ ຊ່ຳນີ້ກໍໄດ້ພໍປົນເນາະ ເຮົາເຂົ້າໄປເກັບ ອາດຊິບໍ່ໄດ້ເຫັນທາງນ້ອງສາເກັບເຫັດປວກຫຼາຍເນາະ ເພາະວ່າພ້າວເກັບໜ້ອຍທົ່ງເນາະ. ແມ່ນ. ພ້າວເກັບເຫັດປວກເນາະ ກໍເລີຍບໍ່ໄດ້ຖ່າຍຄລິບຫຼາຍປານໃດ ເພາະວ່າຄົນຫາກະໄປຫາເຍືອງເອົາກາງຄືນ ໂຕທີ່ບ່ອນເຮົາໄປລຳເຂົານີ້ກະ ເຂົາສົງໄສເຂົາແນມບໍ່ເຫັນ ຢູ່ປ່າ ຢູ່ໄຮ່ອັນນັ້ນ ໄຮ່ກໍໜໍ່ໄມ້ທາງແມ່ໃຫຍ່ນ້ອງສາເນາະ ໄຮ່ໝາກນັດເນາະ ເພາະວ່າແນມໄປກໍເຫັນດອກຈູມ ແຕ່ມັນອາດຊິຫຼຸດອອກຈາກກ້ານມັນເນາະ ດອກມັນນະ ກໍບໍ່ເປັນຫຍັງເນາະ. ຫຼຸດເຮົາກໍໄດ້. ແມ່ນ ປຸກໄປເບິ່ງເລີຍເຂົາ ຫຼຸດຈາກກ້ານກໍໄດ້. ພວກເຂົາຂຽວງາມແຮງເນາະ. ມີແຕ່ເຂົາທາງ ອັນນີ້ເຂົ້າຢອດເນາະ ບໍ່ໄດ້ດຳ. ຂຽວງາມແຮງເຂົ້ານະ ເຂົ້າຂຽວອຶ່ນໆຢູ່ເນາະ ເຮົາມາເອົາໜໍ່ໄມ້ກະເລີ່ມຄ່ຳເຕີບເນາະ ມາແປັບດຽວກະຄ່ຳເລີຍ ມາເອົາໜໍ່ໄມ້. ໂອ້ ບັນຍາກາດຕອນແລງໆເນາະ ຈັກໜ້ອຍເຮົາກະຊິໄດ້ເມືອເນາະ ອັນນີ້ກະຊິເປັນຖຽງເນາະ ເຮົາຢູ່ແຕ່ເກົ່າພຸ້ນເລີຍເນາະ ດຳໄຮ່ດຳນາກະພໍໄດ້ຊົນເນາະ ເພາະວ່າເພິ່ນກະນອນຢູ່ນາເນາະ ຂຶ້ນລົດມາສອງຄັນເນາະ. ປ້າເອົາກະຕ່າເຫັດມາ ໜໍ່ໄມ້ເຮົາເນາະ ບັນຍາກາດເປັນໜອງ ອັນນີ້ກະໜອງນ້ຳ ອາບກໍໄດ້ ລົງລອຍກໍໄດ້. ອັນນີ້ກໍຊິເປັນໜອງນ້ຳທີ່ເຮົາໃຊ້ເນາະ ເອົາມາລ້າງຖ້ວຍລ້າງອີ່ຫຍັງເນາະ. ເລີ່ມຄ່ຳແລ້ວ ກໍຊິພາກັນໄດ້ເມືອແລ້ວເນາະ. ເອົາ ອັນນີ້ກະເຫັດຂອງລຸງເນາະ ປ້າໂທ້ ເຫັດບານຄືກັນ ສ່ວນອັນນີ້ເຫັດຈູມມັນຈົນບານບໍ່ໄດ້ໂທ້ ເສຍດາຍເດ້ ເຫັດຈູມມັນຈົນບານບໍ່ໄດ້ເນາະ ນ້ອງດີມ. ເອົາເບິ່ງດູໄປ. ໂອ້ ເຫັດຂອງລຸງເນາະ ປາດ ຫຼາຍໆ ເຫັນເນາະ ຂອງລຸງເພິ່ນ ເລີ່ມບານໄປແລ້ວ ເພິ່ນກໍຍັງບໍ່ໄດ້ເອົາເມືອສົ່ງເນາະ. ລຸງເພິ່ນຍັງບໍ່ອອກມາ ເຮົາອອກມາກ່ອນແຫຼະ ໃນດື້ນອອກມາ. ເອົາໄວ້ເນາະ ດຽວເຮົາຊິມາເບິ່ງກັນ. ເອົາ ນ້ອງລີມ ເອົາໄວ້ ນ້ອງລີມ. ອັນນີ້ກໍຄືໂຕນີ້ເນາະ ເພິ່ນຫາກໍຫາມາ ວ່າເຮົາມາຮອດເນາະ. ໂອ້ ຫອມແທ້ເດ້. ໂອ້ ເຫັດຫະ ງາມໆ ເຫັດ ໂອ້. ປາໂທ້ ງາມແທ້ເນາະ ໄອ້ທົງເນາະ. ໂອ້ ຫອມອີ່ຫຍັງ ເຫັດຕະໂດ ດຽວຈະຂໍໃສ່ຖົງກັນລະ. ໃສ່ ເຫັດຕາໂລ ງາມ. ເຄີຍເຫັນບໍ່ ຖົງເຫັດຕາໂລ? ເຫັດຕາໂລຫຍັງຄືເປັນແບບນີ້ວະ? ເຫັດຕາຄວາຍ. ເລີຍນະເຫັດເນາະ. ມ່ວນແຮງເນາະ ມາຫາເຫັດຫາໜໍ່ໄມ້ນຳມື້ນີ້. ປ້າ ສຽງເອກເນາະ ເອີ້ນເອກທຳມະຊາດ ອັດໄວ້ເນາະ. ມ່ວນ ມ່ວນເທິງຮ້ອນເນາະ ຮ້ອນແທ້ຮ້ອນວ່າ. ປ້າໂທ້ ຮ້ອນເນາະ. ອັນນີ້ກໍຊິເປັນພາຍໃນຖຽງນາເຮົາເນາະ. ຖຽງນາກະແອ້ມທາງຫຼັງເນາະ ເປີດໂລ່ງໄປທາງໜ້າ. ມີຮອດຕຸ່ມກົບນີ້ເນາະ. ປ້າ ຕຸ່ມກົບບັກໃຫຍ່ນີ້. ລຸງກອງ ໃຫ້ເອົາເມືອເບິດເລີຍນະ. ເອົາເຫັດເມືອເລີຍເນາະ. ມາ ເອົາເຫັດເລີຍໂລດ ໃນທາງເມືອເນາະ. ເພິ່ນບອກເອົາເມືອເບິດເລີຍເນາະ ເອົາເມືອໃຫ້ແມ່ໃຫຍ່ທຳມະຊາດປະ. ນີ້ເລີຍເນາະ ເພິ່ນຊິພາກັນໄປເມືອ. ເອົາເຫັດເມືອໃຫ້ແມ່ໃຫຍ່ເນາະ. ເຫັດດອກຈຸ້ມກໍຈົນເປັນບານເບິດເນາະ. ມາກິນນ້ຳກ່ອນ. ໜໍ່ໄມ້ເຮົາເນາະ ມາເບິ່ງໃໝ່ເນາະ. ນີ້ເດີເນາະ ໜໍ່ໄມ້ເຮົາ ກໍຊິເປັນປະມານນີ້ ໜໍ່ໄມ້ເຮົາ. ກິນນ້ຳກ່ອນ ຮ້ອນຄັກເນາະ. ຮ້ອນຄັກເນາະ. ໂອ້ ເພິ່ນພັນປວກໃຫ້ປາບໍ່? ໜ້າຈະແມ່ນ. ມາຫັ້ນໜໍ່ໄມ້ເນາະ ຊິເອົາຂຶ້ນລົດເນາະ. ເອົາໜໍ່ໄມ້ຂຶ້ນລົດແລ້ວ. ເຮັດໄປໄດ້ເນາະ. ໂອ້ ປາເນາະ. ປາສີສົ້ມມີເສີຍ. ໂທ້ ໂອ້ ບໍ່ຮູ້ປາອີ່ຫຍັງ. ລຸງກອງ ປາອີ່ຫຍັງ? ປາແດງ. ໂອ້ ປາໂທ້ ປາເພິ່ນປ່ອຍເຕັມເລີຍ. ເອີ ປາດຳມີບໍ່? ນີ້ຫາຍເລີຍ ຄົນມາເບິ່ງຫຼາຍ ມັນກໍເລີຍລົງໄປເນາະ. ໂອ້ ມັນຂຶ້ນມາກິນປວກ ນີ້ເລີຍນະ. ໂອ້ ປາສີດຳ. ປາໂທ້ ປາ ປາຫຼາຍເນາະ. ໂອ້ ອ້າຍທົງ ປາສີດຳນີ້. ໂອ້ໂຫ ຊິຈັບເບິ່ງບໍ່ ອ້າຍທົງນະ. ເອົາ ບັດນີ້ທາງນ້ອງສາວກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທັງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາວຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທັງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາວຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.